ນ້ອງອອຍ ນ້ອງຍອຍ ພີ່ນ້ອງເອີຍເນາະ. ຫັດແບບວ່າໃຫ້ມັນມີແຕ່ເຂົ້າມາກເນາະ. ຄືຊິເອົາໄປສີເຮືອນເອື້ອຍຫຼ້ານ້ອຍບໍ່? ອ້າວ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ຢູ່ເຮືອນນ້ອງອອຍ ພີ່ນ້ອງເອີຍເນາະ. ມາເບິ່ງວ່າທາງນ້ອງໆເພິ່ນກຳລັງຕຽມການຫຍັງ ພີ່ນ້ອງເອີຍເນາະ. ເພາະວ່າມື້ອື່ນນີ້ເປັນມື້ຍົກບ້ານໃໝ່ເພິ່ນ ພີ່ນ້ອງ, ມື້ເລີກງາມຍາມດີ ພີ່ນ້ອງເອີຍເນາະ. ໂອ້ ຜັດເຂົ້າຢູ່ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງຍອຍເດີເນາະ. ຜັດເຂົ້າ ຊິເອົາໄປສີບໍ່ລະ? ໂອ້ ໂດຍ ໂດຍ ໂດຍ. ເອົາ ສະບາຍດີນ້ອງ. ໂອ້ ຄວັນຄັກເດ້ເນາະ. ອໍ ໂຕ ພີ່ນ້ອງເອີຍ. ອໍ ຊິເອົາໄປສີເຮືອນນ້ອງຫຼ້ານ້ອຍບໍ່? ຜັດນັ້ນມັນໄປທາງນັ້ນເນາະ. ເອົາ ຄວັນກຸບ ພີ່ນ້ອງເອີຍ. ເປັນເບິດເນາະ. ນ້ອງອອຍ ນ້ອງຍອຍ ພີ່ນ້ອງເອີຍເນາະ. ຫັດແບບວ່າໃຫ້ມັນມີແຕ່ເຂົ້າມາກເນາະ. ຄືຊິເອົາໄປສີເຮືອນເອື້ອຍຫຼ້ານ້ອຍບໍ່? ອໍ ຖ້າຕຳນີ້ບໍ່ໄຫວເດ້ເນາະ. ເພິ່ນຊິເວົ້າຄົນຫຼາຍປານໃດມື້ອື່ນນີ້ ພີ່ນ້ອງເອີຍ. ທາງພໍ່ນ້ອງອອຍເນາະ ຍົກເຮືອນຫຼັງໃໝ່ແລ້ວ ພີ່ນ້ອງເອີຍ. ຫຼັງເກົ່າຫັ້ນແຫຼະເນາະ ແຕ່ວ່າເອົາໄປປຸກບ່ອນໃໝ່ເນາະ. ອັນນີ້ມັນກໍຫຼາຍເຕີບຢູ່ ຫາກຂອງອາເຈືອງຫັ້ນຫຼາຍໆ ພີ່ນ້ອງເອີຍເນາະ. ອັນນີ້ນະ ເວລາເພິ່ນຮູດແລ້ວ ສົງໄສເພິ່ນຫັກຮວງເບິດ ບໍ່ຈັກ ຄິດວ່າ. ເຫັນບ່ອນຕາກເມື່ອວານນີ້ ບັດຂອງນ້ອງອອຍຄືບໍ່ເຫັນຫຼາຍປານໃດ. ຜັດເຂົ້າ ພີ່ນ້ອງເນາະ. ບາງຄົນຜັດບໍ່ເປັນນີ້ອອກເບິດໂລດເດ້. ໂອ້ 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 ເຫ່ຍແລ້ວ ເຫ່ຍແລ້ວ. ເອື້ອຍມາບໍ່? ໂດຍ. ມື້ຢູ່ເຮືອນໃດ? ເອື້ອຍເຈົ້າບໍ່? ນ້ອງຫຍັງເດ້ ລືມຊື່. ວາສະໜາ. ນ້ອງວາສະໜາ. ໂດຍ. ລາວໄດ້ລູກໃໝ່ແລ້ວບໍ່? ຍັງ. ຂໍອະນຸຍາດເດີ. ຍັງບໍ່ໄດ້ບໍ່? ໂດຍ ຫາກັດຖືພາ. ອໍ ໄດ້ຄົນໃໝ່ແລ້ວເນາະ. ໂດຍ. ຈັກເດືອນແລ້ວລະ? ບໍ່ຮູ້. ແຕ່ວ່າຮູ້ວ່າລາວທ້ອງ. ອາຄານລະຢອງ ອາຄານລະ. ສີກະສອບໜຶ່ງບໍ່ນ້ອງອອຍ? ໂດຍ. ກໍຄືສອບໜຶ່ງນີ້ຊິໄດ້ຫຼາຍເຕີບຢູ່ເນາະ ເວລາສີເປັນເຂົ້າສານ ໄດ້ປະມານສ່ຳນີ້ແຫຼະ ຄິດວ່າ ນ້ອງອອຍ. ໂດຍ. ຄວັນແຮງເດ້ພີ່ນ້ອງເອີຍ ຄວັນກຸ້ມເລີຍ. ປານນະ. ຕ້ອງຍົກ ເອົາແບບ ກະສອບຕົວໃໝ່ມາຂັດອີກ. ປະເອີນະ ເອີຍ ໜາວເດີ. ພີ່ນ້ອງເອີຍເນາະ ໃຫ້ທາງນ້ອງຍອຍເພິ່ນຜັດກ່ອນເນາະ. ທາງນ້ອງວາສະໜາເພິ່ນກໍມາ ມາຕັ້ງແຕ່ເມື່ອວານນີ້ບໍ່ ຫຼືວ່າຫາກໍມາມື້ນີ້ບໍ່? ຫາກໍມາເມື່ອກີ້ນີ້. ມາຊ່ອຍວຽກເນາະ. ໂດຍ. ພໍ່ເຈົ້າຊິເວົ້າຄົນຫຼາຍເຕີບຢູ່ບໍ່? ບໍ່ຮູ້ ປະມານ 10 ຄົນສ່ຳນັ້ນແຫຼະ. ປະມານ 10 ຄົນເນາະ. ໂດຍ. ກະເພິ່ນຊິເຮັດແລ້ວບາດດຽວເລີຍເດ້ພີ່ນ້ອງເອີຍເນາະ. ສ່ວນຫຼາຍທີ່ພໍ່ເຮົາແບບວ່າ ເຮົາເຮັດເຮືອນນີ້ ຫຼັງເກົ່ານີ້ກະບໍ່ໄດ້ຫຼາຍຄົນ. ຕອນນັ້ນຈັກຄົນ ຕອນເຮັດເຮືອນຫຼັງເກົ່າ? ບໍ່ຮູ້. ຕອນນັ້ນເຈົ້າຢູ່ໃສ? ກະຢູ່ເຮືອນຄືກັນ ແຕ່ກະລືມ. ລືມແລ້ວເນາະ ມັນຫຼາຍປີແລ້ວເນາະ. ໂດຍ. ຫຼັງບໍ່ໃຫຍ່ປານໃດ ກະໄມ້ມັນບໍ່ໄດ້ຄ່ອຍອັນນັ້ນປານໃດເນາະ. ໂດຍ. ບໍ່ໃຫຍ່ຫັ້ນນະພີ່ນ້ອງເອີຍ ປະມານ 10 ຄົນກໍໜ້າຊິແລ້ວຢູ່ດອກເນາະ ມື້ດຽວເນາະ. ໂດຍ. ເພາະວ່າເພິ່ນຊິເຮັດໃຫ້ມັນແລ້ວ ເພາະວ່າເພິ່ນມີບ່ອນນອນແບບ ສົມມຸດວ່າໄປນອນຢູ່ຫັ້ນກະຫຼາຍຄົນພີ່ນ້ອງເອີຍເນາະ. ກະເປັນຈັ່ງໃດ ນອນກະຕ໊ອບຫຼັງນັ້ນບໍ່ ຕອນກາງຄືນນະ? ບໍ່ ເຮົານອນເຮືອນນີ້. ໃຜ? ນີ້. ຈະນອນຢູ່ນີ້? ໂດຍ. ນອນກະຕ໊ອບອັນເກົ່າອາຍະນີ້ບໍ່? ໂດຍ. ໂອ້ໂຫ ນອນຢູ່ນີ້ເລີຍເນາະ. ໂດຍ. ພີ່ນ້ອງເອີຍເນາະ ນອນຈັກຄົນຢູ່ນີ້? ສີ່ຄົນ. ນອນສີ່ຄົນ. ໂດຍ. ຢູ່ພຸ້ນໃຜນອນຊະ? ຢູ່ ອາຍະກັບໃຜ? ອາຍະກັບນ້ອງຄືກັນ. ແລ້ວກະພໍ່ນອນຢູ່ບ່ອນຕູບຫັ້ນ. ພໍ່ຈະນອນຢູ່ຕູບໃສ? ພຸ້ນ ຕູບທີ່ເຮົານັ່ງຫັ້ນ. ອໍ ແຍກຍ້າຍກັນນອນ. ໂດຍ. ເພາະວ່າມັນຄົນຫຼາຍເນາະ. ໂດຍ. ຄົນຫຼາຍກໍເລີຍແຍກຍ້າຍກັນນອນພີ່ນ້ອງເອີຍເນາະ. ມື້ອື່ນເນາະ ເພິ່ນຊິຍົກເຮືອນແລ້ວພີ່ນ້ອງເອີຍ ຍົກເຮືອນເກົ່າຂຶ້ນ. ສັງກະສີກໍສັງກະສີອັນ ເພິ່ນຍ້າຍໄປພຸ້ນແລ້ວພີ່ນ້ອງເນາະ. ມື້ນີ້ຮ້ອນເນາະ ມື້ນີ້ເນາະ. ໂດຍ ແດດແຮງມື້ນີ້. ແດດແຮງມື້ນີ້ພີ່ນ້ອງເອີຍ. ແດດຂຶ້ນແບບນີ້ຄືແບບ ຄືໄປຊ້ອນຫອຍຢູ່ນ້ຳເຊ. ບໍ່? ໂດຍ. ປີນີ້ໄປຈັກເທື່ອແລ້ວ? ບໍ່ໄດ້ໄປປີນີ້. ບໍ່ໄດ້ໄປບໍ່? ໂດຍ. ໂອ້ ນ້ຳຫ້ວຍນີ້ບົກແລ້ວບໍ່ຊະນ້ອງ? ຍັງ. ຍັງບໍ່? ໂດຍ. ຄິດວ່າບົກເລີຍ. ຍັງ. ໄປແບບນີ້ມັນກໍຄັກແຫຼະ ແບບນີ້ນະ. ໂດຍ. ມັນບໍ່ໜາວເນາະ ອາກາດແບບໜ້າລົງນ້ຳຫັ້ນນະ. ແບບວ່າມັນຮ້ອນແລ້ວລົງມັນກໍບໍ່ໜາວເນາະ. ໂດຍ. ໂອ້ ເຫັນໝາກມີຫຼາຍພໍແລ້ວເນາະ ໝາກມີຕົ້ນນີ້ເນາະ ເປັນເນາະ. ໂດຍ. ນ້າບ່າວຊິກິນ ໝາກບັກໃຫຍ່ເດີພີ່ນ້ອງເອີຍ. ບໍ່ ຢູ່ໃນເຮືອນເຂົາກໍມີຄືກັນ ແຕ່ວ່າດົກເນາະ. ໂດຍ. ໝາກຫຼາຍແຮງເລີຍພີ່ນ້ອງເອີຍ. ອໍ ໂຕໃຫຍ່ໝົດ ມັນສຸກແລ້ວ. ຄຸ້ມຄ່າຢູ່ຊະນີ້ ພຸ້ນນະ. ໂອ້ ໝາກບັກໃຫຍ່ນີ້ເຕັມມາເລີຍເດ້ພີ່ນ້ອງ. ພຸ້ນ ຫຼາຍດົກແຮງໝາກມີເນາະ. ສ່ຳຊິກິນເນາະນີ້ນ້ອງອ້ອຍເນາະ. ໂດຍ. ເປັນໝາກມີຫຍັງນີ້ນະ? ບໍ່ຮູ້. ເຄີຍກິນຢູ່ບໍ່? ເຄີຍ. ມັນແຫຼວໆບໍ່ເວລາກິນ? ບໍ່. ແບບແໜ້ນບໍ່? ໂດຍ. ໝາກມີໜັງ ຄັກໄດ໋ໝາກມີໂຕນີ້. ກິນແຊບ. ເອື້ອຍເຈົ້າກໍບໍ່ໄດ້ໄປເຮັດວຽກບໍ່ຊ່ວງນີ້? ບໍ່. ໄປເອົາແຄມ ແລ້ວກໍໄປຮັບຈ້າງ. ເຂົາເຈົ້າຖອນມັນຍັງບໍ່ໄດ້ແລ້ວບໍ່? ເຂົາເຈົ້າຈ້າງໄປຖອນມັນບໍ່ ແນວໃດ? ໄປປູກ. ໄປປູກ. ໂດຍ. ພາກັນຜັດນີ້ໄດ້ສອບໜຶ່ງ ແລ້ວກໍຈະເອົາໄປສີຢູ່ເຮືອນນ້ອງຫຼ້າພີ່ນ້ອງເນາະ. ຫວ່ານ ກໍຄືແບບຫານ້ອງຫຼ້າເພິ່ນໃຫ້ສີໃຫ້ນະເນາະ. ຄັນວ່າຕຳກໍຄືບໍ່ໄຫວແລ້ວເນາະ ມັນຫຼາຍເກີນ. ໂດຍ. ມື້ນີ້ຊິມາເຂົ້າ ພີ່ນ້ອງເອີຍເນາະ. ອາຫານການກິນເພິ່ນກະຈັກຊິມີຫຍັງແຫຼະເນາະ ມີຫຍັງແດ່ລະ? ບໍ່ຮູ້ຄືກັນ. ຖ້າເບິ່ງນຳກັນເນາະ. ໂດຍ. ພີ່ນ້ອງເອີຍເນາະ ລາວກະໄດ້ທີ່ໃໝ່ພີ່ນ້ອງເອີຍເນາະ ທີ່ໃໝ່ ແຕ່ວ່າເຮືອນຫຼັງເກົ່າເນາະ ນ້ອງອ້ອຍເນາະ. ໂດຍ. ເຮືອນຫຼັງເກົ່າກະຍັງດີຢູ່ເນາະ ບໍ່ໄດ້ອັນນັ້ນພີ່ນ້ອງເອີຍນະ ບໍ່ໄດ້ຢູ່ທີ່ຄົນອື່ນແຫຼະຫັ້ນນະ. ເຖິງວ່າຊິເປັນເຮືອນຫຼັງເກົ່າກະ ເຮົາກໍຢູ່ແບບບໍ່ຕ້ອງລະແວງວ່າ ຕ້ອງຊິມ້າງມື້ໃດເນາະ. ໂດຍ. ຊິໄດ້ຮື້ຖອນມື້ໃດຫັ້ນນະ. ອັນນີ້ຢູ່ຕະຫຼອດເລີຍບາດນີ້ເນາະ. ໂດຍ. ເພິ່ນມາກັບສາມີເພິ່ນບໍ່ ທາງເອື້ອຍ? ໂດຍ. ເຈົ້າ ມາຊ່ອຍເນາະ. ໂອ້ ທາງແມ່ເພິ່ນກໍໄປຜັດຢູ່ພຸ້ນ ພີ່ນ້ອງເອີຍເນາະ. ເຂົ້າ ແມ່ນເຂົ້າຊື້ເບິດເລີຍບໍ່ນີ້ນ້ອງ? ໂດຍ. ອໍ. ເຂົາໃຫ້ໝົດແລ້ວ ເຂົາໃຫ້. ເຂົ້າໃຫ້ຊຸມເຈົ້າເບິດແລ້ວ? ໂດຍ. ອັນນີ້ຄືຊຸມເຈົ້າຊື້ມາໃໝ່ນີ້ນະ? ໂດຍ. ເປັນເຂົ້ານາຫຼືເຂົ້າໄຮ່? ເຂົ້າໄຮ່. ເຂົ້າໄຮ່ຄືກັນເນາະ. ໂດຍ. ແຕ່ວ່າມັນເປັນເຂົ້າໃໝ່ເນາະ. ກະສອບໜຶ່ງເທົ່າໃດ? 290,000. 290,000 ພຸ້ນ. ໂດຍ. ເກືອບສອບລະ 500 ບາດ ພີ່ນ້ອງເອີຍເນາະ. ປ້າ ແພງຢູ່ເດ້ເນາະ. ຄັນວ່າຊິໄປຊື້ເຂົ້າ ເປັນເຂົ້າອັນ ເຂົ້າສານກະ ກະສອບໜຶ່ງ 50 ໂລນີ້ປະມານເກືອບ 700,000 ເນາະພີ່ນ້ອງ. ພັນກວ່າພຸ້ນແຫຼະພີ່ນ້ອງເນາະ ພັນກວ່າບາດເນາະ ສອບໜຶ່ງ. ກະເຮົາກິນກະ ເຮົາກິນຫຼາຍຄົນກະຢູ່ບໍ່ໄດ້ຫຼາຍປານໃດເນາະ. ໂດຍ. ປະມານເດືອນໜຶ່ງນະ ໜ້າຊິໄດ້ເນາະ ຕໍ່ສອບໜຶ່ງເນາະ. ເຂົ້ານີ້ສຳຄັນເດ້ພີ່ນ້ອງເອີຍເນາະ ບໍ່ມີເຂົ້ານີ້ຢູ່ບໍ່ໄດ້ຄົນເຮົານີ້ ຕ້ອງມີແນວກິນ. ບໍ່ມີອາຫານ ແລ້ວກະຫາຜັກອີກ. ຫາຜັກຫຍັງຍາມນີ້? ແລ້ວຜັກກູດຫັ້ນ. ຜັກກູດມີຫຼາຍຢູ່ບໍ່? ບໍ່ຮູ້ ຂ້ອຍໄປຫາແລ້ວກັນ. ພໍໄດ້ກິນບໍ່? ໂດຍ. ພີ່ນ້ອງເອີຍເນາະ ກັບຄັກຢູ່ເດ້ຜັກກູດເນາະ ໄປຫາແຖວເຊພຸ້ນແຫຼະເນາະ. ພຸ້ນ ໄປຫາແຖວນ້ຳຫ້ວຍນີ້ ກັບພຸ້ນໄປຫາຢູ່ເທິງ. ອາຍາເຈົ້າຍັງສານຢູ່ບໍ່ ໄອ້ອັນນັ້ນນະ? ບໍ່. ຢ່າແລ້ວບໍ່? ໂດຍ ລາວບໍ່ໄດ້ສານອີກ ບໍ່ມີເຊືອກ. ບໍ່ມີເຊືອກສານແລ້ວເນາະ. ໂດຍ. ກຳລັງຄຶກພີ່ນ້ອງເນາະ ນີ້ ພາກັນຮ່ອນເຂົ້າຊິໄປສີຢູ່ເນາະ. ພາກັນຊ່ອຍກັນເນາະ ທັງນ້ອງ ໂອ້ ລາວຫຼິ້ນອັນນັ້ນເນາະ. ໂອ້ ຕີນລົດ. ນ້ອງຍ້ອຍອາຍຸຈັກປີແຫຼະ? ຮອດແລ້ວບໍ່ 15? ປະມານສ່ຳນັ້ນແຫຼະ. ເຈົ້າປີນີ້ອາຍຸເທົ່າໃດ? 13. 13 ແລ້ວບໍ່? ໂດຍ. 13 ປີແລ້ວເນາະ. ສະແດງວ່ານ້ອງອັນນີ້ນະ ໄດ້ຊິລຸ້ນດຽວກັນກັບນ້ອງມາຍເນາະ. ໂດຍ. ແມ່ນບໍ່? ນ້ອງມາຍຊ່ວງນີ້ກໍບໍ່ໄດ້ຄ່ອຍໄດ້ເຂົ້າໄປຫາລາວພີ່ນ້ອງເນາະ ກະຟັງເບິ່ງຍາມແລງໆພຸ້ນແຫຼະ ວ່າຊິເຂົ້າໄປຢ້ຽມຢາມຖາມຂ່າວລາວກ່ອນເນາະ. ເຂົ້າໄປຕອນນີ້ລາວອາດຊິບໍ່ຢູ່ພີ່ນ້ອງເອີຍເນາະ ທີ່ລາວໄປຫາເກັບແຄມເກັບຫຍັງຫັ້ນນະພີ່ນ້ອງເອີຍ. ໂດຍ ລາວໄປຫາແຄມໄປຂາຍຢູ່ຫວຽດ. ໂດຍໆ ລາວກໍບໍ່ໄດ້ຢູ່ໄດ້ເຊົາລາວກໍໄດ້ເນາະ. ໂດຍ. ດຸແຮງເລີຍພີ່ນ້ອງເອີຍ. ຄືນ້ອງອອຍນີ້ ເພິ່ນຢູ່ເຮືອນ ໂອ້ ຫຼາຍມື້ເຕີບແລ້ວເນາະ ຕັ້ງແຕ່ມ້າງໝ່ອງຫັ້ນເນາະ. ໂດຍ. ແຕ່ມ້າງອັນນ່າ ເຮືອນຄົວລາວພີ່ນ້ອງເອີຍເນາະ ເພາະວ່າກໍຊ່ອຍກັນຫັ້ນແຫຼະເນາະ ຊ່ອຍກັນເກັບໄມ້ເກັບຕອກຄືແບບນີ້ແຫຼະເນາະ. ໂດຍ. ພາກະຈຸງກະຈາດພີ່ນ້ອງເອີຍ ນີ້ເນາະ ເກັບມ້ຽນເນາະ. ນ້ອງອອຍເພິ່ນກະ ໂອ້ ບໍ່ແມ່ນນ້ອງອອຍຕິເນາະ ນ້ອງມາຍເພິ່ນກະຊິມາຢູ່ບໍ່ມື້ອື່ນເນາະ? ບໍ່ຮູ້. ນ້ອງມາຍ ນ້ອງພາຍ ບໍ່ໄດ້ໄປບອກບໍ່? ໂດຍ. ກໍຕ້ອງໄປຫາກັນຕິເນາະ ພີ່ນ້ອງ. ຫາກັນມາຍົກເຮືອນຍົກຊານຫັ້ນແຫຼ້ວເນາະ ບໍ່ວ່າຊິບໍ່ໄປຫາກັນ. ຕັ້ງແຕ່ນັ້ນເຈົ້າກໍບໍ່ໄດ້ຄ່ອຍໄດ້ໄປຫຼິ້ນນຳກັນບໍ່? ໂດຍ. ແບບວ່າມີວຽກຫຼາຍ ຫຼາຍວຽກ ແລ້ວກໍບໍ່ໄດ້ໄປຫຼິ້ນນຳກັນ. ອໍ ໄດ້ເຈີກັນ ຕ່າງຄົນຕ່າງມີວຽກຕິ? ໂດຍ ໄດ້ເຈີກັນມີແຕ່ເວລາໄປລວມຫັ້ນແຫຼະ ໄດ້ເຈີກັນ. ຂະໜາດບ້ານເພິ່ນຢູ່ໃກ້ໆກັນໄດ໋ພີ່ນ້ອງເອີຍເນາະ ຍັງບໍ່ຄ່ອຍໄດ້ໄປຫາກັນປານໃດເນາະ. ໂດຍ ຖ້າຢູ່ເປັນບ້ານຜູ້ໜຶ່ງບ້ານນັ້ນ ຜູ້ໜຶ່ງບ້ານນີ້ກັນ ເປັນປີຫັ້ນແຫຼະຈຶ່ງ ເຈີກັນ ມີແຕ່ຕອນໄປລວມ. ໂດຍ ແຕ່ເກົ່າຍັງວ່າເຮືອນຢູ່ໃນນີ້ຕິ. ໂດຍ ເຫັນພໍ້ກັນຄູ່ມື້ແລ້ວເນາະ. ໄປຫາກິນ ຫາຢູ່ຫາກິນນຳກັນແຫຼະຕິ. ໂດຍ ພີ່ນ້ອງເອີຍເນາະ ໄປໃສກໍໄປນຳກັນຕອນນັ້ນ. ແຕ່ຄູ່ມື້ນີ້ແຍກຍ້າຍ. ໂດຍ ຢູ່ໃຜຢູ່ລາວ. ບໍ່ ດົນອີ່ຫຼີເດ້ພີ່ນ້ອງ ແບບວ່າບໍ່ຄ່ອຍເຫັນຊຸມເພິ່ນໄປນຳກັນຫັ້ນນະເນາະ. ເວລາມາແບບນີ້ກໍນອກຈາກແບບວ່າເພິ່ນມີວຽກມີງານ ເພິ່ນຈັ່ງຊິແບບໄປນຳກັນຫັ້ນນະເນາະ. ໂດຍ ຢ່າງເຊັ່ນແບບໄປຫາຂາຍແຄມຢູ່ຫວຽດຢູ່ຫຍັງເນາະ. ໂດຍ ແບບໄປແບບແມ່ນບໍ່ແບບນະ? ໄປ. ແລ້ວຕອນນັ້ນເຮົາໄປປູກມັນພຸ້ນຢູ່ເຮືອນເອື້ອຍເຮົາ ລູກນ້າສາວລາວກໍໄປ ເຮົາກໍໄປ. ກໍໄປນຳກັນເນາະ. ໂດຍ ວຽກຫຼາຍພີ່ນ້ອງເອີຍເນາະ ແບບວ່າໄປຫາແນວມາຂາຍ ຍາມໜໍ່ໄມ້ລາວກໍບໍ່ໄດ້ຢູ່ໄດ໋ ໜໍ່ໄມ້ກໍໄດ້. ໄປຕະຫຼອດເນາະ. ເປັນອີກຄອບຄົວໜຶ່ງທີ່ວ່າແບບຂະຫຍັນອີ່ຫຼີຫັ້ນນະ ແບບບໍ່ໄດ້ຢູ່ໄດ້ເຊົາ. ເວລາຫາຢູ່ຫາກິນລາວກໍເຫັນໝູ່ລົງ ລາວກໍຢາກລົງໂລດ ລາວກໍໄດ້ພີ່ນ້ອງເອີຍເນາະ. ຄັກໆໆ ຍອມຢູ່ ຍອມຮັບລາວຢູ່ເນາະ ລາວດຸ. ແຕ່ວ່າເວລາມານີ້ບາງທີກໍບໍ່ຄ່ອຍເຫັນເອື້ອຍເຈົ້າ ລາວກໍໄປຄືກັນເນາະ. ໂດຍ ທາງນ້ອງຍ້ອຍນີ້ພີ່ນ້ອງເອີຍ ລາວກໍໄປຫາຢູ່ຫາກິນຄືກັນເນາະ. ຄົນແຖວນີ້ນະ ເຂົາເຈົ້າດຸໄດ໋ພີ່ນ້ອງເອີຍ ດຸຫາຢູ່ຫາກິນ ຕຳຂອກຕຳເຂົ້າພີ່ນ້ອງເອີຍເນາະ. ອັນນີ້ໂຄກຕຳເຂົ້າເພິ່ນພີ່ນ້ອງເອີຍ. ນີ້ ອໍ ອັນນີ້ຜະລິດໃໝ່ບໍ່ນີ້ນະ? ມາໃໝ່ບໍ່ ຫຼືວ່າໂຕເກົ່າ? ໂຕເກົ່າຫັ້ນແຫຼະ ເພາະເຮົາໄປຊື້. ຊື້ຢູ່ໃສ? ບໍ່ຈັກແຫຼະ ຈັກບ້ານຫຍັງ ລືມແລ້ວ. ຕຳແລ້ວມັນບໍ່ໄດ້ຄຸອອກບໍ່? ບໍ່. ຄັກຢູ່ພີ່ນ້ອງເອີຍເນາະ. ໃສ່ເຕັມນີ້ກໍໄດ້ຫຼາຍເຕີບແຫຼະ ບາດຕຳເນາະ. ໂດຍ ເປັນດິນເນາະ ທີ່ວ່າເຂົາເຈົ້າເຮັດ. ຢູ່ບ້ານຂ້ອຍນະ ຊິໃຊ້ໄມ້ ໄມ້ເຂົາເຈົ້າຊິເຊາະຄືກັນແບບນີ້ແຫຼະ. ຕອນນັ້ນເຮົາກໍຄົກໄມ້ຄືກັນຕອນນັ້ນ. ເອົາໄມ້ເຮັດສັບອອກ. ອ້າວ ສະບາຍດີອາຍະ. ໄປໃສນະ? ຂຸດຫົວຂ່າ. ຂຸດຫົວຂ່າ. ໂດຍ ມາຕຽມການໄວ້ມື້ອື່ນເນາະ. ໂດຍ ຂຸດຂ່າປ່າ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍເນາະ ຊ່ອຍກັນເນາະ ຂະຫຍັນຂັນແຂງ ພີ່ນ້ອງເອີຍເນາະ. ທາງນັ້ນກໍເຕັມກະສອບເລີຍເດ້ ພີ່ນ້ອງເອີຍ. ໂອ້ ເຕັມແລ້ວ ດຽວກໍເອົາໄປສີແລ້ວບາດນີ້ເນາະ. ໂດຍ ໃຫ້ພຸ້ນແຫຼະ ທາງເຮືອນນ້ອງຫຼ້າເພິ່ນພຸ້ນແຫຼະ ພີ່ນ້ອງເນາະ ຫວ່ານຊ່ອຍກັນເນາະ. ໂດຍ ໂອເຄຊະເນາະ ມື້ອື່ນຈຶ່ງພົບພໍ້ກັນໃໝ່ເນາະ ພີ່ນ້ອງ. ໂດຍ ທາງບ້ານນ້ອງຫຼ້າອ້ອຍເພິ່ນ ພີ່ນ້ອງເອີຍເນາະ. ກ່ອນຊິເດີນທາງກັບບ້ານກະນີ້ແຫຼະ ເຂົ້າມາຫາທາງເບິ່ງເຮືອນເບິ່ງຊານນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າມື້ອື່ນເດີນທາງກັບບ້ານແລ້ວ ມື້ອື່ນເນາະ. ໄວ້ພົບໄວ້ພໍ້ກັນໃໝ່ເນາະ. ໂດຍ ຢູ່ເຮືອນຫຼັງໃໝ່ກະຂໍໃຫ້ເນາະ ມີແຕ່ຄວາມສຸກຄວາມຈະເລີນ. ໂດຍ ສຳເຮືອນຫຼັງໃໝ່ແຫຼະພີ່ນ້ອງ ຍ້າຍຈາກນີ້ໄປພຸ້ນໄປປຸກໃໝ່ເນາະ. ໂດຍ ມັນກໍຊິເປັນຊົງໃໝ່ແລ້ວບາດ ບໍ່ຄືເກົ່າແລ້ວບາດນີ້ເນາະ. ປີໃໝ່ກໍຢູ່ເຮືອນໃໝ່. ປີໃໝ່ຢູ່ເຮືອນໃໝ່ເນາະ. ໂດຍ ຢູ່ບ່ອນທີ່ດິນຂອງເຮົາເອງ. ຖືວ່າແບບ ກໍຖືວ່າສົມບູນແລ້ວເນາະ. ໂດຍ ມີທີ່ດິນຢູ່ເນາະ. ເຖິງວ່າເຮືອນຫຼັງນ້ອຍກະຢູ່ກັບຄອບຄົວກະມີຄວາມສຸກ. ໂດຍ ອະນາຄົດ ບາດນ້ອງເພິ່ນໃຫຍ່ເພິ່ນຫຍັງ ເພິ່ນອາດຊິແບບຫາເງິນຫາຄຳໄດ້ ອາດຊິແບບເຮັດໃຫ້ພໍ່ໃຫ້ແມ່ຢູ່ໃໝ່ອີກ ກໍເປັນໄປໄດ້ພີ່ນ້ອງເນາະ. ແມ່ນແລ້ວວ່ານ້ອງອອຍ? ແມ່ນ. ບາງທີໄປໄດ້ສາມີ ມີເງິນມີຫຍັງຫຼາຍກະໄປເຮັດເຮືອນຢູ່ນຳສາມີເນາະ ເພາະວ່າຄົນແຖວນີ້ນະ ເຂົາເຈົ້າຊິບໍ່ໄດ້ຄ່ອຍຢູ່ນຳພໍ່ນຳແມ່ຢູ່ແລ້ວ ແມ່ຍິງເນາະ ມີແຕ່ຜູ້ຊາຍເນາະ ຢູ່ນຳກັນເນາະ. ໂດຍ ມີເງິນມີຫຍັງກໍມາຕໍ່ເຕີມເຮືອນຊານລານແປ້ນໃຫ້ທາງພໍ່ທາງແມ່ກໍໄດ້ພີ່ນ້ອງເອີຍເນາະ. ອັນນີ້ເວົ້າເລື່ອງອະນາຄົດເນາະ ນ້ອງອອຍເນາະ. ໂດຍ ຜູ້ທາງແມ່ກໍໄດ້ເນາະ ລາວກໍໄປຫາຄືກັນ ລາວກໍບໍ່ໄດ້ຢູ່ຄືກັນເນາະ. ໂດຍ ກໍຄືແບບຕອນເຮັດເຮືອນນະ ພໍ່ເຈົ້າແບກມາເອົາບໍ່? ອັນພວກໄມ້ພວກຫຍັງ ລາວແບກມາບໍ່? ລາວບໍ່ໄດ້ອັນຂົນໃສ່ລົດບໍ່? ບໍ່. ເສົານີ້ໄດ໋? ໂດຍ ພວກເສົາພວກຫຍັງນີ້ໄດ໋ ແບກໃສ່ບ່າ? ໂດຍ ແລ້ວກໍພຸ້ນເສົາໂຕໃຫຍ່ຫັ້ນ ນ້າບ່າວເຮົາແກະໃຫ້. ກະຫັ້ນຄືແບບພໍ່ເຈົ້າຫາແບກມາເອງໄປເລີຍ? ໂດຍ. ແບກມື້ລະຕົ້ນລະຕົ້ນບໍ່ ຕອນນັ້ນແບກເສົາ? ໂດຍ. ເພື່ອຊິໄດ້ເຮືອນຫຼັງໜຶ່ງເນາະ. ບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເອີຍເນາະ ແບບໄມ້ມັນກະບໍ່ໄດ້ແມ່ນວ່າໄມ້ນ້ອຍແບບນີ້ຫັ້ນນະ ເສົາມັນນະ. ອັນນີ້ເສົາບັກໃຫຍ່ໆນີ້ແບກມາແບບ ໂຕ ຄືບໍ່ຂົນໃສ່ລົດມາໂລດ? ລົດຕອນນັ້ນຍັງບໍ່ມີ. ບໍ່ມີລົດເນາະ. ໂດຍ. ໜັກເຕີບຊະເນາະ ກວ່າຊິໄດ້ເຮືອນນີ້ ໃຊ້ເວລາດົນແຮງແຫຼະພີ່ນ້ອງ. ໄມ້ນີ້ເພື່ອເຮົາຊິເອົາມາໄດ້ກໍໄປໄກໆເນາະ. ໂດຍ. ຢູ່ປ່າພຸ້ນພີ່ນ້ອງເອີຍເນາະ ໄກແຮງອະ. ອັນນີ້ໄມ້ເພິ່ນຍັງບໍ່ໄດ້ມາເອົາເນາະ. ໂດຍ. ຍັງບໍ່ໄດ້ເອົາເມືອພີ່ນ້ອງເອີຍເນາະ. ເອົາ ໂອເຄນະບ່າວ ໄປຫາກິນເຂົ້າກິນນ້ຳກ່ອນເດີຫຼ້າເດີ. ໂດຍ. ຈັ່ງໃດກໍສູ້ໆເນາະ ມື້ອື່ນຈັ່ງວ່າກັນພີ່ນ້ອງເອີຍເນາະ. ດຽວລາວຊິເອົາເຂົ້າໄປສີແລ້ວພີ່ນ້ອງ ແລ້ວແຫຼະ ໂອ້ ເນາະ ອ້ອຍເນາະ. ແລ້ວແລ້ວ. ບໍ່ໄດ້ມີອີ່ຫຍັງຫຼາຍພີ່ນ້ອງເອີຍເນາະ ທາງຄອບຄົວນ້ອງອ້ອຍກໍໄດ້ເນາະ ແບບວ່າເພິ່ນກໍຊິຫວ່ານເນາະ ຫວ່ານພໍ່ແມ່ພີ່ນ້ອງນີ້ແຫຼະເນາະ ຄົນໃກ້ເຮືອນຄຽງນີ້ແຫຼະ ມາຊ່ອຍກັນເນາະ. ບໍ່ໄດ້ວ່າຊິຈ້າງຈິງດອກພີ່ນ້ອງເອີຍເນາະ. ມາຈັກ 10 ຄົນນີ້ກໍໜ້າຊິແລ້ວມື້ດຽວເນາະ ເຮືອນຫຼັງບໍ່ໃຫຍ່ປານໃດເນາະ. ໂດຍ. ກໍຄືແບບຊິປຸກເຮືອນໃຫຍ່ຂຶ້ນກ່ອນເນາະ. ເຮືອນຄົວຈັ່ງວ່າກັນຕາມຫຼັງແມ່ນບໍ່? ໂດຍ. ບໍ່ໄດ້ຝັງດິນລະຫວາ ອັນນີ້ ຮອບນີ້ຕັ້ງເອົາ? ໂດຍ. ອໍ ເອົາຕັ້ງແບບວ່າຕັ້ງໃສ່ຫີນອັນງູນໆ ອັນນັ້ນຫັ້ນບໍ່? ໂດຍ. ຄືເຮືອນອາຍະ. ກ່ອນຊິຈົບພີ່ນ້ອງ ມາພາມາເບິ່ງອີກຈັກເລັກຈັກໜ້ອຍກ່ອນ ກ່ອນຊິຈົບຄລິບ. ໂອ້ ແບບນີ້ບໍ່? ອ້າຍຄິດວ່າພໍ່ເຈົ້າຊິຂຸດເສົາຝັງ ແຕ່ບໍ່ແມ່ນເນາະ. ໂດຍ. ເອົາຕັ້ງໄວ້ແບບເຮືອນອາຍະເຈົ້ານີ້ເນາະ. ໂດຍ. ນີ້ເດ້ເສົາ ເອົາອັນນີ້ເນາະ. ກ້ອນຫີນອັນນີ້ພີ່ນ້ອງເນາະ ນີ້ ກ້ອນຫີນເປັນກ້ອນໆ ແບບນີ້ເລີຍເນາະ. ອໍ ນີ້ ກ້ອນໆ ແບບນີ້ເລີຍ ຫົກຕົ້ນພີ່ນ້ອງເນາະ ຫົກຕົ້ນກໍຫົກກ້ອນເນາະ. ສົມມຸດວ່າຝັງດິນມັນກໍຊິຕ່ຳເນາະ ຕ່ຳແຮງພີ່ນ້ອງ. ພີ້ແຫຼະ ຄັນສົມມຸດວ່າຝັງພີ້ແຫຼະ ແລ້ວມັນກໍຊິ ໂອ້ ຕ່ຳແຫຼະເນາະ ກໍເລີຍຕັ້ງເອົາເນາະ. ໂດຍ. ໂອເຄຊະພີ່ນ້ອງເອີຍເນາະ ລ່ຳລາແລ້ວເນາະ. ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທີ່ມາຮັບຊົມຄລິບ ແລະກໍເປັນກຳລັງໃຈໃຫ້ເນາະ ທາງທີມງານມາຕະຫຼອດເນາະພີ່ນ້ອງເນາະ. ຂອບຄຸນຫຼາຍໆເນາະ. ເອົາລະບ່າວໄປປະແລ້ວເດີນ້ອງອ້ອຍເດີ. ໂດຍ. ເນາະ ຢູ່ດີມີແຮງ. ໂດຍ ສະບາຍດີ. ໂດຍ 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 ພີ່ນ້ອງເອີຍເນາະ. ໃຫ້ນ້ອງອ້ອຍເພິ່ນພາກັນໄປສີເຂົ້າກ່ອນເນາະ. ຊິໄປສີເລີຍບໍ່ອີ່ຫຼ້າ? ໂດຍ. ໂອເຄ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີພີ່ນ້ອງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ພໍ້ກັນໃໝ່ເນາະ. ສະບາຍດີ.